ສະຫວັດດີຄັບທຸກຄົນ ສະບາຍດີເດີທຸກຄົນ. ມາຮູ້ກັນຄັບ ຫຼັງຈາກທີ່ເຮົາຖ່າຍໄປເມື່ອກ່ອນເນາະ ແລ້ວປະມານອາທິດປາຍ ຫຼືວ່າ 2 ອາທິດນີ້ ແລ້ວກໍເຮົາມາຮູ້ຕົ້ນຜັກບົ່ວເນາະ ກໍຂຶ້ນປະມານນີ້ແລ້ວທຸກຄົນ. ເຮົາຈະມາເບິ່ງເນາະນີ້ເນາະ ມັນຂຶ້ນເລັວມາກນະ ຕອນນີ້ ຕອນນັ້ນຍັງບໍ່ຂຶ້ນ ຍັງບໍ່ທັນຂຶ້ນເດີ. ຕອນນີ້ເຮົາຖ່າຍຖືວ່າຂຶ້ນໄວເນາະ ແລ້ວມາຮູ້ຜັກທຽມເນາະ ຜັກທຽມຖືວ່າກໍຂຶ້ນເລັວນະ. ດຽວນີ້ເປັນຜັກກາດບົງ ແລ້ວມາຮູ້ຍອດໝາກແຕງກຳລັງຂຶ້ນ ນີ້ ຖືວ່າກໍຂຶ້ນເລັວຢູ່ນະ. ທາງນີ້ ນີ້ ເປັນປູກແບບນີ້. ນີ້ຕົ້ນຜັກຫອມລາບເດີ ຫຼືວ່າທາງຫົວພັນຈະເອີ້ນຜັກກາດກຳ. ມາເບິ່ງ ແລ້ວນີ້ກໍຍັງບໍ່ທັນໄດ້ໃສ່ນ້ຳມັນເລີຍ. ຜັກກາດນ້ອຍ ຖືວ່າຫວານໃຊ້ໄດ້ ຂຶ້ນປະມານນີ້ແລ້ວທຸກຄົນ. ຜູ້ໃດເຂົ້າມາຮູ້ກໍຢ່າລືມກົດຕິດຕາມຊ່ອງຢູທູບດ້ວຍນະຄັບ. ນີ້ກາດນ້ອຍ ມັນຂຶ້ນກະປອກກະແປກແບບນີ້ ນີ້ ແລ້ວກໍມາເບິ່ງທາງນີ້ ທາງນີ້ກໍຈະປະມານນີ້ເດີ ຖືວ່າກໍຂຶ້ນໄວນະ ຜັກກາດນະ. ມີແຕ່ເອົານ້ຳໃສ່ ແລ້ວກໍເອົາຄົ້ນໃສ່ ມັນຈະຂຶ້ນເລັວ. ອ້າວ ຕົວນີ້ຄືວ່າເປັນຫຍັງ? ຍອດໝາກແຕງ ຍອດໝາກແຕງຖືວ່າຍັງອ່ອນມາກ ຖືວ່າຍັງອ່ອນ. ປູກນີ້ກໍເໝືອນກັນແຫຼະ ປູກໄດ້ປະມານ 3 ອາທິດແລ້ວ ຖືວ່າຂຶ້ນປະມານນີ້. ນີ້ແຫຼະວິຖີຊີວິດຂອງ ສປປ ລາວ ຊົນນະບົດນະ ເຮັດຜັກເຮັດຫຍັງກິນ ໄດ້ຊື້ແລ້ວມັນຍາກນະ ກໍມີແຕ່ປູກເອງຢູ່ແບບທຳມະຊາດນີ້ ຢູ່ທາງເຂດຫົວພັນເດີເຈົ້າ ເຂດຫົວພັນ ສປປ ລາວ ເມືອງວຽງໄຊ ແຂວງຫົວພັນເດີ. ເບ້ຍກຳລັງຂຶ້ນ ເຮັດຈ້ຳຈອກຈ້ຳແຈ່ວ ຖ້າມັນຂຶ້ນມາ ກໍລົດລາຍຈ່າຍໃຫ້ຄອບຄົວ. ບາງຄົນກໍຊື້ ບາງຄົນກໍເຮັດເອງ ກໍບໍ່ໄດ້ຊື້ເດີເຈົ້າ. ປະມານປູກໄດ້ 3 ສັບດາແລ້ວ ກໍຖືວ່າຂຶ້ນປະມານນີ້ແລ້ວທຸກຄົນ. ແຕ່ຕອນນີ້ ຫອມບົ່ວກໍຖືວ່າໃສ່ແກງອີ່ຫຍັງ ແກງໄກ່ ຫຼືວ່າແກງກະຮອກ ອີ່ຫຍັງກໍໄດ້ໝົດ ຫອມບົ່ວນີ້ກໍມີຫຼາຍແນວໃສ່. ເອົາ ຄລິບນີ້ກໍຝາກກົດຕິດຕາມໃຫ້ຊ່ອງເລັກໆນ້ອຍໆດ້ວຍນະຈ້າ ຊ່ອງນ້ອຍທີ່ສ້າງຂຶ້ນມາດ້ວຍສາລະດີໆ ທຳມະຊາດ ສປປ ລາວ ເຂດຊົນນະບົດນີ້ແຫຼະ. ນີ້ ເປັນກຳລັງໃຈໃຫ້ຂ້ານ້ອຍດ້ວຍຄັບ. ຄລິບນີ້ກໍມີແຕ່ເທົ່ານີ້. ນີ້ຕົ້ນໝາກພິກ ໝາກເຜັດ ບໍ່ງາມ. ຄລິບນີ້ກໍມີແຕ່ສ່ຳນີ້ແຫຼະເນາະ ໄປກ່ອນນະຄັບທຸກຄົນ. ໂຊກດີ ສະຫວັດດີຄັບ ໄປກ່ອນນະຄັບ ບາຍບາຍ.